ແຄນວາເນາະ ກໍຄືວ່ານັກຮຽນໄດ້ຖາມວ່າກ່ຽວກັບການເອົາຟອນເຂົ້າຫັ້ນເຮັດຈັ່ງໃດເນາະ ກ່ຽວກັບການນຳໃຊ້ ເພາະວ່າຜູ້ໃດທີ່ເຮັດວຽກກຣາຟິກດີໄຊນີ້ ຟອນສຳຄັນຫຼາຍເນາະ. ດຽວມາເບິ່ງວິທີແອັດນຳກັນເລີຍ. ຟອນທີ່ໃຊ້ໂຕນີ້ແມ່ນຟອນອັນນາກາເນາະ ໂຕນີ້ເນາະ ມັນກະມີຄວາມສວຍງາມ ມີຫຍັງໃນຮູບແບບຂອງມັນ. ວິທີຂອງມັນກໍຄືເຮົາອັນແອັດເຕັກເນາະ ແອັດເຕັກໃດເຕັກໜຶ່ງນີ້ເນາະ ເຂົ້າມາ. ສົມມຸດວ່າເຮົາເພີ່ມເຕັກເຂົ້າມາເນາະ ໂອເຄ ສົມມຸດວ່ານີ້ເນາະ ມັນກໍຈະໄດ້ຟອນເປັນຮູບແບບຂອງລວດລາຍແນວນີ້ເນາະ. ວິທີແອັດຂອງມັນນັ້ນກໍພຽງແຕ່ເຮົາໄປເພີ່ມເນາະ ຢູ່ຟອນນີ້ ແລ້ວກໍຄລິກໃສ່ຟອນ. ຫຼັງຈາກນັ້ນເນາະ ເຮົາຈະເຫັນເລື່ອນລົງມາເນາະ ສຸດທ້າຍນີ້ມັນຈະເຫັນວ່າອັບໂຫຼດຟອນ. ເຮົາກໍມີແຕ່ໄປເອົາຟອນທີ່ເຮົາດາວໂຫຼດມາເນາະ ວ່າເຮົາດາວໂຫຼດມາໄວ້ໃສເນາະ. ໂອເຄ ຄືອາຈານໂຫຼດໄວ້ຢູ່ນີ້ເນາະ ຟອນນີ້ເນາະ ປຶບ ນີ້ເນາະ ເຮົາກໍແອັດເຂົ້າໄດ້ເລີຍເນາະ ຊິເປັນດອກມະລິບໍ ຊິເປັນຄີສບໍ ຊິເປັນອີ່ຫຍັງຕ່າງໆ ເພັດສະລາດ ໂອທີ ອີ່ຫຍັງທີ່ວ່າເຮົາຕ້ອງການໃຊ້ ທີ່ວ່າງາມໆ ເຮົາຖືກໃຈເນາະ ເຮົາກໍຄລິກເອົາ ແລ້ວກໍສາມາດໂອເປິນ ມັນກໍຈະໂຫຼດມາໃຫ້ໄດ້ເລີຍ. ສົມມຸດວ່າເຮົາມັກແບບດອກມະລິບໍເນາະ ເຮົາກໍເລືອກໃສ່ ປຶບ ໂອເຄ ເຮົາກໍເລືອກໃສ່ຟອນດອກມະລິເນາະ ລາວດອກມະລິນີ້ເນາະ ລາວດອກມະລິ ປຶບ ນີ້ເນາະ ມັນກໍຈະມີລວດລາຍທີ່ວ່າສວຍງາມແຕກຕ່າງກັນໄປເນາະ ແຕ່ລະຟອນ ແຕ່ລະຟອນມັນກໍເຮັດໃຫ້ເປັນແບບມືອາຊີບເນາະ ກໍເບິ່ງແລ້ວໜ້າສົນໃຈສຳລັບຟອນຕ່າງໆທີ່ວ່າໄດ້ເຮັດໄວ້ ແລ້ວກໍມີແຕ່ໂຫຼດມານຳໃຊ້. ສຳລັບຄົນທີ່ເຮັດວຽກກຣາຟິກດີໄຊເນາະ ຟອນນີ້ແມ່ນສຳຄັນທີ່ສຸດເນາະ ເພາະວ່າມັນຈະເຮັດໃຫ້ມີຄວາມໂດດເດັ່ນຂອງການອອກແບບ ແລ້ວກໍດີໄຊເນາະ ແລ້ວເຮັດໃຫ້ມັນມີຄວາມດຶງດູດໜ້າສົນໃຈ. ຖ້າວ່າຄລິບນີ້ມີປະໂຫຍດກໍຝາກກົດໄລ ກົດແຊ ກົດເຊບຄລິບນີ້ເນາະ ຂໍຂອບໃຈ.